ມາຮອດປັດຈຸບັນ, ສະມາຄົມທ່ອງທ່ຽວແຂວງຫຼວງພະບາງມີສະມາຊິກ 45 ບໍລິສັດ ໃນຈຳນວນ 123 ບໍລິສັດໃນທົ່ວແຂວງ. ການສ້າງຕັ້ງສະມາຄົມທ່ອງທ່ຽວກໍເພື່ອໃຫ້ມີການຄຸ້ມຄອງ ແລະ ມີການຊ່ວຍເຫຼືອເຊິ່ງກັນແລະກັນ ລະຫວ່າງພາກລັດກັບພາກທຸລະກິດ. ສະມາຄົມທ່ອງທ່ຽວແຂວງຫຼວງພະບາງ ເປັນສະມາຄົມໜຶ່ງທີ່ເປັນຂົວຕໍ່ລະຫວ່າງພາກລັດກັບຫົວໜ່ວຍທຸລະກິດດ້ານການບໍລິການການທ່ອງທ່ຽວ ເພື່ອທ້ອນໂຮມຄວາມສາມັກຄີທີ່ເຂົ້າມາລົງທຶນໃນຂະແໜງການທ່ອງທ່ຽວ ເຊັ່ນ ບໍລິສັດທ່ອງທ່ຽວ, ໂຮງແຮມ, ເຮືອນພັກ, ຮ້ານອາຫານ, ແຫຼ່ງທ່ອງທ່ຽວ ແລະ ອື່ນໆ ພາຍໃຕ້ການຄຸ້ມຄອງຂອງພະແນກວັດທະນະທຳ ແລະ ທ່ອງທ່ຽວແຂວງ ເພື່ອເປັນການປົກປັກຮັກສາຄວາມສະອາດສວຍງາມ ແລະ ຮັກສາສິ່ງແວດລ້ອມຕາມສະຖານທີ່ຕ່າງໆ. ສະມາຄົມທຸລະກິດທ່ອງທ່ຽວຂອງພວກເຮົານີ້ ກໍຖືວ່າເປັນອົງກອນທີ່ວ່າຢູ່ພາຍໃຕ້ການຊີ້ນຳຂອງພະແນກ ຖວທ ເນາະ ຂອງແຂວງຫັ້ນ ກໍໄດ້ຮ່ວມມືກັນຢ່າງໃກ້ຊິດທີ່ສຸດເນາະ. ເພິ່ນກໍຖືວ່າເປັນການນຳ ບໍ່ວ່າທັງເລື່ອງພາກລັດ ພາກການຈັດຕັ້ງຫຍັງຕ່າງໆເນາະ ກໍຖືວ່າພວກເຮົາເປັນອົງກອນທີ່ວ່າຂົວຕໍ່ລະຫວ່າງເພິ່ນເນາະ ຄືພະແນກ ຖວທ ຫັ້ນ ຄືວ່າພາກລັດຫັ້ນ ກັບຫົວໜ່ວຍທຸລະກິດທີ່ວ່າມາດຳເນີນທຸລະກິດຢູ່ແຂວງຫຼວງພະບາງເຮົານີ້ເນາະ. ສະນັ້ນ ພວກເຮົາເປັນຜູ້ທີ່ວ່າທ້ອນໂຮມຄວາມສາມັກຄີນັກທຸລະກິດເນາະ ທີ່ວ່າມາລົງທຶນເລື່ອງການທ່ອງທ່ຽວເນາະ ບໍ່ວ່າຈະເປັນບໍລິສັດທ່ອງທ່ຽວ, ໂຮງແຮມ, ຮ້ານອາຫານ, ເຮືອນພັກ. ທ່ານກໍຊິຮູ້ວ່າຫຼວງພະບາງນີ້ເປັນຈຸດໝາຍປາຍທາງອັນສຳຄັນໃນເລື່ອງການທ່ອງທ່ຽວຂອງປະເທດລາວເຮົານີ້ເນາະ ເພາະວ່າຕາມສະຖິຕິຂອງພະແນກ ຖວທ ເພິ່ນຫັ້ນ ກໍຖືວ່າປີນີ້ ສະເພາະປີນີ້ຍັງບໍ່ທັນຮອດ ນີ້ກໍເດືອນ 6 ເນາະ ຖືວ່ານັກທ່ອງທ່ຽວນີ້ທະລຸຮອດ 2 ລ້ານຄົນ. ສະມາຄົມທ່ອງທ່ຽວແຂວງຫຼວງພະບາງສ້າງຕັ້ງມາແຕ່ປີ 2006 ໃນເບື້ອງຕົ້ນມີ 13 ບໍລິສັດ, ມາຮອດປັດຈຸບັນມີສະມາຊິກ 45 ບໍລິສັດ ໃນຈຳນວນ 123 ບໍລິສັດໃນທົ່ວແຂວງ. ການສ້າງຕັ້ງສະມາຄົມທ່ອງທ່ຽວກໍເພື່ອໃຫ້ມີການຄຸ້ມຄອງ ແລະ ມີການຊ່ວຍເຫຼືອເຊິ່ງກັນແລະກັນ ລະຫວ່າງພາກລັດກັບພາກທຸລະກິດ ໄດ້ຮ່ວມກັນປົກປັກຮັກສາຄວາມສະອາດສວຍງາມ, ຮັກສາສິ່ງແວດລ້ອມຕາມສະຖານທີ່ຕ່າງໆ, ສົມກັບວ່າເປັນເມືອງທ່ອງທ່ຽວ, ເມືອງມໍລະດົກໂລກ ເພື່ອໃຫ້ນັກທ່ອງທ່ຽວເຂົ້າມາທ່ອງທ່ຽວແລ້ວປະທັບໃຈ. ປັດຈຸບັນຢູ່ແຂວງຫຼວງພະບາງ, ລະດັບການບໍລິການຂອງໂຮງແຮມມີລະດັບ 2 ດາວ ຈົນຮອດລະດັບ 6 ດາວ. ພ້ອມນີ້, ການເດີນທາງຂອງນັກທ່ອງທ່ຽວ ສ່ວນຫຼາຍແມ່ນຂີ່ລົດໄຟລາວ-ຈີນ, ເສັ້ນທາງລົດ ແລະ ທາງເຮືອບິນ ຈາກພາຍໃນ ແລະ ຕ່າງປະເທດ ເຂົ້າມາທ່ອງທ່ຽວ, ເຊິ່ງສ້າງຄວາມສະດວກສະບາຍໃນການເດີນທາງໄປມາລະຫວ່າງນະຄອນຫຼວງພະບາງຫາແຂວງຕ່າງໆ ກໍຄືຕ່າງປະເທດ. ພວກເຮົາກໍຍັງປະເຊີນກັບຫຼາຍສິ່ງທີ່ວ່າຍັງເປັນຈຸດທ້າທາຍ, ໂດຍສະເພາະເລື່ອງບັນຫາສິ່ງແວດລ້ອມເນາະ, ສິ່ງແວດລ້ອມ ແລ້ວກໍເລື່ອງລະບົບໂຄງລ່າງຂອງບ້ານເຮົາ, ໂດຍສະເພາະການເຊື່ອມໂຍງກັນທັງພາກພື້ນ ເສັ້ນທາງເນາະ, ເສັ້ນທາງລະຫວ່າງແຂວງຕໍ່ແຂວງ, ໂດຍສະເພາະແຂວງທີ່ວ່າເປັນທ່ອງທ່ຽວ, ຈຸດທ່ອງທ່ຽວ ວຽງຈັນ, ວັງວຽງ, ຫຼວງພະບາງ ຊີ້ ກໍຖືວ່າເປັນເສັ້ນທາງຫຼັກເນາະ ຜ່ານມາເລື່ອງການທ່ອງທ່ຽວ. ລະດູຝົນ 2-3 ປີມານີ້ກໍຫຼາຍຈຸດ ຫຼາຍບ່ອນຕາມເສັ້ນທາງດັ່ງກ່າວ ກໍມີການເປ່ເພເນາະ, ກໍເປັນຈຸດທ້າທາຍອັນໜຶ່ງທີ່ວ່າພວກເຮົາຕ້ອງໄດ້ເອົາໃຈໃສ່ນຳກັນ, ເພາະວ່າການທ່ອງທ່ຽວນີ້ມັນຈະມາກັບສອງຢ່າງເນາະ, ອັນດີກັບອັນບໍ່ດີເນາະ. ອັນດີກໍຄືນຳເອົາລາຍຮັບເນາະ, ເອົາເງິນມາໃຫ້ສັງຄົມ ຫຼືວ່າໃຫ້ນັກທຸລະກິດ ໃຫ້ພໍ່ແມ່ປະຊາຊົນບ້ານເຮົາໄດ້ຮັບ. ແຕ່ອັນສິ່ງບໍ່ດີກໍຖືວ່າການທ່ອງທ່ຽວນີ້ກໍນຳເອົາບາງບັນຫາ ຫຼືວ່າຂີ້ເຫຍື້ອຊີ້ ມັນກໍມານຳການທ່ອງທ່ຽວເນາະ. ໃນເມື່ອຕົວເລກຂອງນັກທ່ອງທ່ຽວເພີ່ມຂຶ້ນ, ສະນັ້ນການບໍລິໂພກສິນຄ້າຕ່າງໆນີ້ກໍຖືວ່າມັນກໍເພີ່ມຂຶ້ນເນາະ. ອີງຕາມຂໍ້ມູນຂອງພະແນກວັດທະນະທຳ ແລະ ທ່ອງທ່ຽວ, ໃນໄລຍະ 5 ເດືອນຕົ້ນປີ 2025 ຜ່ານມາ, ມີນັກທ່ອງທ່ຽວເຂົ້າມາທ່ຽວຊົມແຂວງຫຼວງພະບາງທັງໝົດ 1,700,000 ກວ່າເທື່ອຄົນ, ທຽບໃສ່ໄລຍະດຽວກັນຂອງປີກາຍທີ່ຜ່ານມາ ເພີ່ມຂຶ້ນ 900,000 ກວ່າເທື່ອຄົນ. ຖ້າທຽບໃສ່ແຜນການປີທີ່ກຳນົດໄວ້ ບັນລຸໄດ້ 60.84 ສ່ວນຮ້ອຍຂອງປີ. ມີນັກທ່ອງທ່ຽວພາຍໃນ 600,000 ກວ່າເທື່ອຄົນ, ທຽບໃສ່ໄລຍະດຽວກັນຂອງປີຜ່ານມາ ເພີ່ມຂຶ້ນ 400,000 ກວ່າເທື່ອຄົນ, ທຽບໃສ່ແຜນການປີບັນລຸ 66.13 ສ່ວນຮ້ອຍ ແລະ ນັກທ່ອງທ່ຽວຕ່າງປະເທດ 1 ລ້ານກວ່າເທື່ອຄົນ, ທຽບໃສ່ໄລຍະດຽວກັນຂອງປີຜ່ານມາ ເພີ່ມຂຶ້ນ 500,000 ກວ່າເທື່ອຄົນ, ທຽບໃສ່ແຜນການປີບັນລຸ 57.82 ສ່ວນຮ້ອຍ, ເຮັດໃຫ້ເມືອງມໍລະດົກໂລກ ກໍຄືແຂວງຫຼວງພະບາງ ມີລາຍຮັບຈາກການບໍລິການດ້ານການທ່ອງທ່ຽວເປັນຕົ້ນຕໍ, ເຮັດໃຫ້ພື້ນຖານໂຄງລ່າງ ແລະ ຊີວິດການເປັນຢູ່ຂອງປະຊາຊົນ ກໍຄືພື້ນຖານການທ່ອງທ່ຽວພາຍໃນແຂວງຫຼວງພະບາງ ກັບມາຄຶກຄື້ນ ແລະ ເປັນຈຸດໝາຍປາຍທາງການທ່ອງທ່ຽວຂອງແຂກທັງພາຍໃນ ແລະ ຕ່າງປະເທດ ໃຫ້ຄວາມສົນໃຈສູງ.